ຫົດເລີຍເນາະ. ຄັນຈາກວ່ານ້ຳນີ້ບົກແລ້ວ ຈັ່ງລົງໄປເອົາຢູ່ພາຍ ຕັກຫົດກໍໄດ້ຢູ່ຫັ້ນເດ. ຫົດໃຫ້ດິນມັນແຈບ ມັນກະຈະບໍ່ຫ່ຽວບາດນີ້. ນັ້ນເດ ອັນນີ້ລະບໍ່ຫົດ ດິນມັນບໍ່ແຈບ ມັນໂຄ້ງ ມັນຕາຍນະ. ນີ້ແຫຼະເນາະພີ່ນ້ອງ ຖ້າເມື່ອມີອັນງົບປະມານກໍຊິທັງໃຫ້ເພິ່ນທາງໜ້າບ້ານນີ້ແຫຼະ ນຳສ້າງກໍໄດ້. ໃນໃຈບ່າວແອນຕອນນີ້ໃຫ້ຢາກໄດ້ອັນນັ້ນໃຫ້ເພິ່ນນະພີ່ນ້ອງ ຫຼັກຮົ້ວ. ຖາມອອກເບິດນີ້. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ເພິ່ນກະບາກເສົາກະເສັດສິ້ນເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍຄືເພິ່ນກະບາກຫົວບາກທ້າຍເນາະພີ່ນ້ອງ ບາກແລ້ວແລ້ວນີ້ ບາກແລ້ວເບິດແລ້ວນີ້ ຫົກເສົາເນາະພີ່ນ້ອງ. ຫຼາຍໆຄົນກໍ ໂອ້ ຄືບໍ່ເອົາເກົ້າເສົາບ່າວແອນ ຄືເກົ້າເສົາມັນກະເວົ້າເລື່ອງງົບປະມານຫັ້ນແຫຼະເນາະພີ່ນ້ອງ ມັນກະຍາກ ງົບປະມານເຮົາໄດ້ສ່ຳໃດເຮົາກະເຮັດສ່ຳນີ້ເນາະ. ນີ້ແຫຼະ ຫຼັງຈາກນັ້ນເພິ່ນກະຈະຫາມເຂົ້າໄປພຸ້ນແລ້ວເນາະພີ່ນ້ອງເນາະ ເພາະວ່າທາງໜ້າເພິ່ນກະຂຸດຫຼຸມແລ້ວແລ້ວມື້ເຊົ້ານີ້ເນາະພີ່ນ້ອງ. ທາງບ່າວແອນກໍໄດ້ຂຸດຊ່ອຍເພິ່ນເນາະ ກໍມີແຕ່ວ່າມື້ອື່ນພຸ້ນແຫຼະເນາະພີ່ນ້ອງ ເພາະວ່າມື້ນີ້ມັນກະຄ່ອຍຄ່ຳລົງແລງແລ້ວ ກະປະມານ 4 ໂມງແລ້ວເນາະພີ່ນ້ອງ ກະຈະຢຸດຊ່ຳນີ້ແຫຼະ ເພາະວ່າທາງບ່າວແຊນເພິ່ນກະອອກໄປວຽກຂ້າງນອກ ກະຍັງບໍ່ທັນໄດ້ກັບມາຊ້ຳເນາະພີ່ນ້ອງ. ກະມີແຕ່ວ່າມື້ອື່ນ ຄືມື້ນີ້ກະຢຸດຊ່ຳນີ້ ໂຈະໄວ້ຊ່ຳນີ້ ຄືມື້ອື່ນນີ້ກະຈະຫາມເຂົ້າໄປພຸ້ນເນາະພີ່ນ້ອງ ທາງບ່າວສິງຍ່າງ ແລ້ວກະໄປເຮັດເສົາຂະໜາບເນາະພີ່ນ້ອງ ໃສ່ໄມ້ 48 ໃຫ້ຊິຍົວ ໃສ່ຕົງຫັ້ນແຫຼະພີ່ນ້ອງ. ບາງທີກະອາດຈະຍໍຂຶ້ນເປັນຫວີ ຫຼືວ່າອາດຈະຍໍຂຶ້ນເທື່ອລະເສົາເນາະພີ່ນ້ອງເນາະ. ຖ້າມັນໜັກແຮງກໍອາດຈະຍໍຂຶ້ນເທື່ອລະເສົາ ເພາະວ່າເສົາມັນກໍຄ່ອນຂ້າງຈະໃຫຍ່ຫັ້ນນະພີ່ນ້ອງ ມີແຕ່ເສົາແກ່ນໆເລີຍ. ໂຕນີ້ກໍແກ່ນຈົນລ່ອນເນາະພີ່ນ້ອງ ໂຕນີ້ປອກກາບມື້ເຊົ້ານີ້ ມາກໍບໍ່ທັນດອກ ມາກໍໄດ້. ເອົ້າ ດຽວຈະເຂົ້າໄປທາງໃນກ່ອນນະພີ່ນ້ອງເນາະ. ກໍຄືອັນແມ່ຜູ້ໃຫຍ່ໃຈດີກັບຄົນທີ່ເພິ່ນຝາກເງິນມາ 2,000 ບາດຫັ້ນເນາະພີ່ນ້ອງ ເພິ່ນໃຫ້ບ່າວແອນຫັກປາຍມັນນະ ຊື້ພວກຜັກທອງ ໝາກແຕງກວາ ໝາກຖົ່ວຜັກຍາວເນາະພີ່ນ້ອງ ອຸປະກອນການປູກໃຫ້ທາງບ່າວສິງເນາະ ບ່າວແອນກໍຈະຫັກອອກເນາະພີ່ນ້ອງເນາະ. ນີ້ແຫຼະ ເງິນ 2,000 ບາດກໍແຕກໄດ້ກໍຢູ່ປະມານ 1,332,000 ເນາະພີ່ນ້ອງເນາະ. ບ່າວແອນກໍຈະຫັກອອກປາຍມັນ ສ່ວນທີ່ເຫຼືອກໍຈຶ່ງເອົາມາສົມທົບໂຕນີ້ເນາະພີ່ນ້ອງ. ກໍຈະອະທິບາຍໃນນີ້ເລີຍ ບາງທີ FC ເພິ່ນກໍວ່າ ອ້າວ ບ່າວແອນມີເງິນ 2,000 ໄປທາງໃດ ຄືວ່າບໍ່ຮອດເນາະພີ່ນ້ອງເນາະ. ນີ້ແຫຼະກໍຈະໃຫ້ບ່າວສິງເສຍອັນນີ້ເນາະພີ່ນ້ອງ. ຫຼັງຈາກນັ້ນກໍຈະປູກເນາະພີ່ນ້ອງ. ນີ້ແຫຼະ ວ່າເພິ່ນຂຸດກໍແລ້ວແລ້ວເນາະພີ່ນ້ອງ. ນີ້ເດ້ ທາງບ່າວສິງເພິ່ນກໍເກັບອັນນັ້ນເນາະ ຄືເພິ່ນຂຸດ ເພິ່ນກໍຂຸດ 50 ເຊັນເນາະພີ່ນ້ອງເນາະ. ກໍລວມໆແລ້ວກໍຍັງເຫຼືອຢູ່ແມັດໜຶ່ງເນາະພີ່ນ້ອງ. ເສົາຂຶ້ນມາ ເພາະວ່າຫຍັງຊິບໍ່ເອົາເສົາສູງຫັ້ນ ຍ້ອນວ່າເຮືອນມັນຫຼັງນ້ອຍ ເຮົາຊິເອົາສູງໆແລ້ວມັນຈະຄ້າຍໆເຮືອນນົກກາງແກນະພີ່ນ້ອງ ມັນຈະບໍ່ດຸ່ນດ່ຽງກັນເນາະ. ບ່າວແອນກໍເລີຍເອົາ 3 ແມັດ 50 ກໍຖືວ່າໂອເຄເນາະ. ໂຕນີ້ກະຈະບໍ່ໄດ້ປູເນາະພີ່ນ້ອງ ກໍຈະເຮັດບ່ອນ ແຕ່ວ່າມຸງແລ້ວກໍໃຫ້ເຮັດອັນນ່າ ຮ້ານຖ້ວຍຮ້ານບ່ວງເນາະ ເພາະວ່າຕຽງເພິ່ນກໍມີສາມອັນ ກະເອົາມາລຽນໆໄວ້ໃນນີ້ ກໍໃຫ້ເພິ່ນນັ່ງເຢັນ ໃນນີ້ກໍເຢັນແລ້ວເນາະພີ່ນ້ອງ ເພາະວ່າບ່ອນນອນເພິ່ນນະຢູ່ພີ້ເບິດພີ້ ເປັນຄົນລະໂຊນຫັ້ນນະເນາະ. ເອົາ ເຂົ້າໄປຫາບ່າວສິງອີກກ່ອນພີ່ນ້ອງເອີຍ ກ່ອນຈະກັບເມືອ. ຄ່ອຍຄ່ຳລົງແລງແລ້ວເດ້ ທາງບ່າວແອນກໍໄດ້ນີ້ເດ້ ໄມ້ກໍງາມໆໄດ໋. ມາພີ້ບ່າວສິງ ນີ້ແຫຼະເນາະພີ່ນ້ອງ. ອ້າວ ສະບາຍດີ. ຂຸດແລ້ວແລ້ວເນາະ. ກິນເຂົ້າທ່ຽງກັບຫຍັງມື້ນີ້ນະ? ໂອ້ ຕອນແລງພຸ້ນລະ. ຄືມື້ນີ້ບໍ່ໄດ້ກິນບໍ່? ຍັງ. ຢ່າກິນຫຼາຍກາເຟນະ ກໍລົດໄດ້. ກິນຫຼາຍກໍບໍ່ດີເດ້ ຕໍ່ຮ່າງກາຍ ຕໍ່ລຳໄສ້ເຮົາ. ກິນກາເຟ ເພາະວ່າມັນຈະເຮັດໃຫ້ເຮົາເປັນກະເພາະແດ່. ຄືອັນ ຖ້າວ່າບໍ່ມີແນວເຮັດກະຢາກໃຫ້ບ່າວສິງນະເສຍຫຍ້າເດີ ເພາະວ່າແມ່ເພິ່ນນະຊິຊື້ຜົນລະໝາກລາກໄມ້ມາໃຫ້ເຈົ້າປູກ. ເພິ່ນສັ່ງໃຫ້ບ່າວແອນ ບ່າວແອນຊິຊື້ອັນແນວເຄື່ອງປູກມາໃຫ້ເຈົ້າປູກ. ເສຍກະນີ້ແຫຼະ ເສຍທາງໜ້ານີ້ ບ່ອນນີ້ແຫຼະນີ້. ອັນຫຼັກອັນນັ້ນກະເຈົ້າກະແນ່ເດີ ຄ່າຫຼັກຫັ້ນນີ້ເດ້. ບ່ອນເຂດອ້ອຍນີ້ກະຍັງຖືກຂອງເຈົ້າຢູ່ນີ້ ເສຍອອກ ແລ້ວກະເຮັດເປັນຄູ ເປັນຄູ ເປັນຄູຂຶ້ນ ແລ້ວກະຫຼັງຈາກນັ້ນກະຫາໄມ້ຕາຍມາສັກເນາະ. ເພາະວ່າມັນຈະໄດ້ລາມເຄືອຂຶ້ນ ພວກໝາກອຶໝາກແຕງຫັ້ນແຫຼະ. ຜັກໝາກຖົ່ວເນາະ. ໄປເບິ່ງອັນນະ ມື້ວານນີ້ປູກໃຫ້ຢູ່ແລ້ວວະ ກົມຫຸ່ງນະ ໄປ ໄປເບິ່ງດູ. ເພາະວ່າວານນີ້ບ່າວແອນເມືອກ່ອນເນາະ ເຈັບກະເພາະ ພີ່ນ້ອງ ກໍເລີຍໃຫ້ເພິ່ນປູກເອງ ກໍວ່າເປັນແນວໃດ. ປູກໃນໃສນະ? ອໍ ໂຕ ຫົດຢູ່ບໍ່ວານນີ້ນະ? ບໍ່ໄດ້ຫົດຊ້ຳ. ໂອ້ ຫ່ຽວເບິດ ຂອງບໍ່ເອົານ້ຳມາຫົດແດ່. ມື້ເຊົ້ານີ້ກໍບໍ່ໄດ້ຫົດບໍ່? ບໍ່ໄດ້ຫົດນະ. ໂອ້ ວ່າຈະໃຫ້ປູກຢູ່ພີ້ ມັນຈັ່ງນອນນີ້. ຫົດມັນແດ່ເດີ. ມັນຈະໄດ້ອັນຊຸ່ມຫັ້ນແຫຼະ. ນີ້ໆ ເດ້ ນ້ຳອັນນີ້ກໍມີນີ້ເດ້. ຕັກມາຫົດເບິ່ງດູ ໄປເອົາຄຸມາດູ ມັນຊິຕາຍນະ. ນີ້ເດ້ ນີ້ ເອົານ້ຳອັນນີ້ຫົດກໍໄດ້ດອກ ຫົດເຖາະ ເອົາຄຸມາ. ຫົດໃຫ້ມັນຊື່ນ. ອັນນີ້ກໍບໍ່ໄດ້ຖາງອອກເລີຍເນາະ ຫຍ້າກໍໄດ້. ໂອ້ຍ ບ່າວສິງເອີຍ ຕາຍແຫຼະ. ກ່ອນຊິບໍ່ໄດ້ບອກເພິ່ນນະ ມື້ວານນີ້ບ່າວແອນເຈັບກະເພາະແຮງນະພີ່ນ້ອງ. ມັນບ່າຍແລ້ວ ກໍເລີຍບ່າຍ 2 ໂມງວານນີ້ ກໍເລີຍບໍ່ໄດ້ຢູ່ເບິ່ງເພິ່ນຫັ້ນນະ ຈົນຍຸບເບິດ. ເພິ່ນປູກແລງວານນີ້ ເພິ່ນບໍ່ໄດ້ຫົດມັນຫັ້ນນະ. ນີ້ໆ ໂຕນີ້ຍັງຊື່ນຢູ່ນີ້ ໂຕນີ້ກໍຍັງຊື່ນຢູ່ເນາະພີ່ນ້ອງ. ບ່າວສິງນີ້ເນາະ ນີ້ຕັກເອົານ້ຳນີ້ມາຫົດນີ້ ພໍໄດ້ມັນຊຸ່ມໆແດ່ ເຜື່ອຝົນຕົກ ອີຖ້າຝົນຕົກ ໂອ້ ຕາຍກ່ອນແຫຼະ. ເອົາຫົດເລີຍເນາະ ເຂົາເຈົ້າເອົານ້ຳນີ້ບົກແລ້ວຈັ່ງລົງໄປເອົາຢູ່ພາຍ. ຕັກຫົດກໍໄດ້ຢູ່ຫັ້ນເດ້. ຫົດໃຫ້ດິນມັນແຈບ ມັນກະຈະບໍ່ຫ່ຽວບາດນີ້. ນັ້ນເດ້ ອັນນີ້ລະບໍ່ຫົດ ດິນມັນບໍ່ແຈບ ມັນໂຄ້ງ ມັນຕາຍເດ້. ນີ້ແຫຼະເນາະພີ່ນ້ອງ ຖ້າມີອັນງົບປະມານກໍຊິທັງໃຫ້ເພິ່ນທັງໜ້າບ້ານນີ້ແຫຼະ ນຳສ້າງກໍໄດ້. ໃນໃຈບ່າວແອນຕອນນີ້ໃຫ້ຢາກໄດ້ອັນນັ້ນໃຫ້ເພິ່ນນະພີ່ນ້ອງ ຫຼັກຮົ້ວ ມັນຈະໄດ້ເປັນເຂດຂອງເພິ່ນເນາະພີ່ນ້ອງ. ຍາມປູກອັນນັ້ນອັນນີ້ມັນກໍຈະງ່າຍຫັ້ນແຫຼະ. ດຽວຖ້າວ່າຊື້ອັນນັ້ນມາກໍຈະເອົາອັນນີ້ແຫຼະເນາະພີ່ນ້ອງ. ໃຊ້ສຽມເອົາມາເບິ່ງດູ ບ່າວສິງ ມາຖາງອອກເບິ່ງດູ ຫຍ້ານີ້ຮົກແທ້ນີ້ ມັນຈະຂຶ້ນບໍ່? ເອົາສຽມມາຖາງເບິ່ງດູ. ນີ້ແຫຼະເຂດນະພີ່ນ້ອງ ເຂດຮອດນີ້ແຫຼະ ຂາອ້ອຍຕົວນີ້ໄປນີ້. ວ່າຈະໃຫ້ປູກແນ່ນອນອັນນີ້ ແຕ່ປູກຫັ້ນແລ້ວກໍຢ່າແຫຼະ ທາງອອກອັນນີ້ ໃຫ້ມັນເປັນແປ້ນ ທາງອອກເບິດ. ນີ້ ພຸ່ມຕົວນີ້ກໍທາງອອກມັນແປ້ນຫັ້ນແຫຼະ ມັນກໍຊິໄດ້ຂຶ້ນງ່າຍ. ທາງອອກເບິດນີ້. ທາງອອກ ໃຫ້ມັນແປ້ນ ມັນກໍຊິໄດ້ເກີດຂຶ້ນ. ອັນນີ້ມັນງ່ຳ ມັນບໍ່ຂຶ້ນເດ້ ມັນບໍ່ແພ້ຫຍ້າເດ້. ທາງອອກເບິດໂລດ. ມັນກໍແປ້ນກວາດລົງມາພີ້ບາດນີ້. ຈັກໜ້ອຍຊິເອົາໝາກຖົ່ວມາປູກໃຫ້ຄູນີ້ເລີຍແຫຼະນີ້ ປູກຢູ່ຄູນີ້ບໍ່ສະລົງນະພີ່ນ້ອງ ເພາະວ່າຍາມນີ້ຍາມຝົນ ມີແຕ່ວ່າຊິປູກແຄ່ນີ້ເລີຍ ໝາກອຶແດ່ ເພາະວ່າມັນໜ້າຊິງາມຢູ່ ເພາະວ່າເປັນໂພນໄລ່ອ້ອຍເພິ່ນເດ້ ເພິ່ນຍູ້ມາແຕ່ນີ້ແຫຼະ ເພິ່ນມາປູກໄວ້ໃນນີ້ເນາະ. ອັນນີ້ຕົ້ນນະ ສັບອອກນະ ພຸ້ນ ພຸ້ນຕົ້ນນັ້ນນະ ສັບຢູ່ລຸ່ມ ຢືນຂ້າງນັ້ນແຫຼະກະສັບອອກເລີຍ ໃນຕີນນະ ໃຫ້ມັນເປັນແປ້ນແດ່ ສັບອອກໂລດໃນຕີນເຈົ້ານະ ມັນກະແປ້ນແດ່ບາດນີ້. ພຸ້ນຕົວນີ້ນີ້ ສັບອອກໂລດນີ້ ພຸ້ນຕົວນີ້ ເດ້. ຫ່ຽວເບິດນີ້ ບ່າວສິງນີ້ ທາງເທິງນີ້ ເຂີ່ຍລົງເບິດນີ້ ຕົ້ນນີ້ແຫຼະ ຈົກກໍງາມຢູ່. ມື້ໃໝ່ຊິເອົາໝາກອຶມາປູກທີ່ນີ້ ຫຼືວ່າໝາກອັນຖົ່ວກໍໄດ້ເນາະພີ່ນ້ອງ. ແມ່ເພິ່ນສັ່ງຫຼາຍໆສິ່ງຫຼາຍໆຢ່າງຢູ່ ໃຫ້ຊື້ເຄື່ອງປູກມາປູກແຖວນີ້. ບາງທີອາດຈະເຮັດປູກແຕ່ພຸ້ນເນາະພີ່ນ້ອງ ມາພີ້. ນີ້ແຫຼະ ໜ້າທີ່ຕ້ອງເຮັດຄຸ້ມໃຫຍ່ໆກ່ອນຊິປູກ. ກໍຢ່າ ມັນກໍມີແຕ່ວ່າຫົດທຸກມື້ຍາມເຊົ້າ. ນີ້ ຂຸດເປັນຂຸມ ເບິ່ງບໍ່ສິງ ເຈົ້າບໍ່ຂຸດເປັນຂຸມແຕ່ແລກໆ ມັນຫົດ ມັນນ້ຳ ມັນ ເວລາໃສ່ຝຸ່ນໃສ່ນະ ຫົດມັນກະອັນນັ້ນໄດ້ ຢຽບແໜ້ນໆ ມັນຈັ່ງອັນນະ. ແລ້ວໃສ່ຝຸ່ນມັນກະຈະໄດ້ອັນນັ້ນ. ຢຽບໃຫ້ມັນແໜ້ນໆ ມັນຈັ່ງບໍ່ນັ້ນ. ອັນນີ້ກະ ໂອ້ ຖືກໝົດແລ້ວພີ່ນ້ອງເອີຍ. ຊີຈະຫວາຍແລ້ວ ໂອ້ ບໍ່ແມ່ນທັບຖືກກົມຄຸງ ມັນຫ່ຽວເບິດນີ້. ຕ້ອງຢຽບໃຫ້ແໜ້ນໆ ຍາມຫົດມັນຈັ່ງເຊົາອັນນະ. ເອົ້າ ນີ້ ຕົວນີ້ສັບອອກໂລດ ຕົວນັ້ນໄດ້ບໍ່? ຂວາດໄປ. ຫົດທຸກມື້ ທຸກມື້ ຍາມເຊົ້າມາມັນກະອັນນັ້ນແຫຼະ ມັນກະຕິດ. ຄັນຝົນຕົກຕະຫຼອດກໍຍັງໂອເຄຢູ່ ອັນນີ້ມັນຫ່ຽວເບິດ ເພາະວ່າບ່າວແອນເອົາມາມື້ເຊົ້ານີ້ ເຊົ້າວານນີ້ເນາະພີ່ນ້ອງ ເພາະວ່າມາຫຼາຍວຽກນີ້ ກໍເລີຍບໍ່ໄດ້ປູກຊະ ກໍເລີຍເມືອກ່ອນ. ຂີ້ເຫຍື້ອຂີ້ຫຍຸກນີ້ ເຮົາກໍກວາດໂຮມກັນ ຄືຕົວນີ້ແຫຼະນີ້ ກວາດໄປໂຮມກັນ ແລ້ວກໍຈູດໆ ໃຫ້ມັນແປນເບິດບາດນີ້ ເອົາໄວ້ເຮັດຟືນຕົວນີ້. ຕົວໃດມັນໃຊ້ໄດ້ເຮັດຟືນກໍເອົາໄວ້ເຮັດຟືນ. ຂອງບໍ່ເອົາຜ້າມາຕັດອອກ. ເກັບມາໄວ້ເຮັດຟືນຕົວນະ ດັງໄຟຍາມແລງ. ສັດຖິ້ມຊະຕົວນະ ບໍ່ຟ້າມາພັນເອົາ. ກາງຄືນກໍດັງໄຟຢູ່ບໍ່ ຫຼືບໍ່ໄດ້ດັງ? ດັງໄວ້ຢູ່. ຍຸງບໍ່ຄ່ອຍຫຼາຍປານໃດບໍ່ມາຢູ່ນີ້? ບໍ່ໄດ້ຄ່ອຍຫຼາຍປານໃດ. ບໍ່ຄືຢູ່ບ່ອນເກົ່າເນາະ. ບ່ອນເກົ່ານະມັນຮົກແຮງເດ້ ມັນກໍເລີຍຫຼາຍ. ນີ້ແຫຼະ ອະນາໄມຕາມນີ້ໃຫ້ມັນແປນນະພີ່ນ້ອງ. ຄືກົກນ້ຳກ້ຽງນີ້ນະ ທີ່ບໍ່ຈົ່ງໄວ້ກໍຢ່າ ມັນໃຊ້ງານບໍ່ໄດ້ ກົກນ້ຳກ້ຽງນີ້. ກົກອື່ນຍັງວ່າເອົາໄວ້ໃຊ້ງານໄດ້ ເອົາເຮັດຮົ່ມເຮັດເງົາ. ອັນນີ້ມັນໃຊ້ງານບໍ່ໄດ້ ກົກນ້ຳກ້ຽງນີ້. ກວາດໄປໂຮມກັນຊະນີ້ ບໍ່ສິງນີ້ ແມ່ນຕີນເຈົ້ານີ້ ກວາດໄປໃສ່ພຸ້ນ. ບັດນີ້ເຮົາກໍຈູດ ຝົນເຊົາຕົກມັນແຫ້ງ ເຮົາກໍຈູດຕາມນີ້ແຫຼະ. ຢູ່ເຮືອນຊື່ໆ ເຮົາກໍເຮັດມັນ ເຮົາກໍແກ່ງໄປນີ້ແຫຼະ ໃຫ້ມັນເປິມັນແປນ. ຫຍ້າຕາມໜ້າບ້ານກໍເສຍໂລດເດີ ເພາະວ່າຊິເອົາເຄື່ອງຂອງມາປູກ. ຍາມເຊົ້າຕື່ນມາບໍ່ເຮັດຫຍັງກໍເສຍ ໃຫ້ມັນສະອາດສະອ້ານຕົວເອງຫັ້ນແຫຼະ ເຮັດຫຍັງກໍໄດ້. ນອນກາງຄືນກໍຮູ້ເມື່ອຢູ່ບໍ່ ເວລາໝາເຫົ່າ ໝາເຫົ່າ ຫຼືບໍ່ຮູ້ເມື່ອ? ຮູ້ເມື່ອຢູ່ເດ້. ຮູ້ເມື່ອຢູ່. ບໍ່ໄດ້ຄ່ອຍຫຼັບປານໃດ. ດີແຫຼະ ເພາະວ່າມັນໃກ້ກັບເພິ່ນ. ແຕ່ກ່ອນຍັງວ່າຢູ່ຄົນດຽວ ອັນນີ້ມັນໃກ້ກັບເຈົ້າຂອງທີ່ ເຈົ້າຂອງທີ່ລາວນີ້ກໍໃຈດີເດ້ພີ່ນ້ອງເອີຍ. ຄືລາວນີ້ກໍບໍ່ໄດ້ມີໄດ້ນຳສ້າງ ເພາະວ່າລາວຈະຖ້າທັງພ້ອມບ່າວສິງ ລູກແລ້ວກໍຮູ້ຈັກຄວາມພີ່ນ້ອງເອີຍ. ເວລາເຫັນກ້ອງ ສະບາຍດີໂລດ. ເດັກນ້ອຍພໍ່ແມ່ສອນມາດີເນາະພີ່ນ້ອງ. ລາວເປັນຄົນເວົ້າທີ່ບໍ່ຜິດຫູໃຜ ທັງເຈົ້າຂອງທີ່ລາວເວົ້າດີ ເວົ້າຈາດີເນາະພີ່ນ້ອງ. ກວາດໄປໂລດຕົວນີ້ນີ້ ໃຫ້ມັນແປນ ຜູ້ໃຫຍ່ເພິ່ນເບິ່ງກໍ ໂອ້ ເປັນຄົນຂະຫຍັນແດ່ວ່າ ກໍຊິເປັນກະຍ້ອງແຫຼະ. ອັນນີ້ເຮົາຊິຢູ່ຊື່ໆກໍບໍ່ໄດ້ ອັນເປິມັນແປນເນາະ ຂະຈາກເຮົາບໍ່ມີວຽກເຮັດ ເຮົາກໍຈັ່ງຢູ່ຊື່ໆບາດນີ້. ອ້າຍເອື້ອຍນ້ອງເຮົາກໍບໍ່ໄດ້ຊ່ອຍເຮົາແລ້ວ ຊ່ຳນີ້ໄດ້ມີແຕ່ຜູ້ໃຫຍ່ໃຈດີເພິ່ນນີ້ແຫຼະຊ່ອຍ. ຍ້ອນວ່າເປັນຄົນອະນາຖາ ບໍ່ມີບ່ອນຢູ່ບ່ອນເຊົາໄດ໋ ເພິ່ນຈັ່ງຊ່ອຍກໍໄດ້. ວ່າແລ້ວກໍຈູດ ຈູດ ຈູດໃຫ້ມັນແປນເບິດ. ຕ້ອມເຂົ້າມາຫາກັນ ແລ້ວກໍຈູດ. ຄືມື້ອື່ນນີ້ເພິ່ນຊິຍໍເຮືອນເນາະພີ່ນ້ອງເນາະ ແຕ່ກໍຈັກຊິເຮັດຈັ່ງໃດ ເລື່ອງເຂົ້ານ້ຳຈຳປານີ້ແຫຼະເນາະພີ່ນ້ອງ ວ່າເຮົາຊິເຮັດຈັ່ງໃດ ຕ້ອງຊື້ມາໃຫ້ເພິ່ນບໍ່ ເພາະວ່າເຮົາກໍບໍ່ມີງົບປະມານຊື້ຂອງຢູ່ຂອງກິນໃນຕອນນີ້ເນາະພີ່ນ້ອງ. ຖ້າວ່າເຮົາມີງົບປະມານຊື້ຂອງຢູ່ຂອງກິນນີ້ແຫຼະ ມັນກະຊິໄຄແດ່ ເພາະວ່າເຮົາຍັງບໍ່ມີບ່ອນຊິຊື້ ຫຼືວ່າບໍ່ມີເງິນຊື້ຫັ້ນແຫຼະເນາະພີ່ນ້ອງ. ຖ້າວ່າມີງົບປະມານ ເຮົາຕ້ອງໄດ້ລ້ຽງເຂົ້າລ້ຽງນ້ຳເພິ່ນໄດ້ ເພື່ອເຮັດແລ້ວເນາະພີ່ນ້ອງ. ຢ່າງໜ້ອຍກະຊື້ສົມຕອກສົມຕຳບໍ່ ຫຼາຍໆສິ່ງຫຼາຍໆຢ່າງເນາະ. ຈັ່ງວ່າກັນເນາະພີ່ນ້ອງ. ນີ້ແຫຼະ ຈູດໃຫ້ມັນຕິດແຖວນີ້ແຫຼະ. ຄືອັນນີ້ກະຝົນຊິຕົກ ຄັນວ່າຝົນຊິຕົກກະຜູກໄວ້ດີໆແດ່ນີ້ ເອົາອອກມາຜູກໄວ້ໂລດ ຄື ຜູ້ ຄຶ້ມມາເບິດແລ້ວໃດ໋. ຢ້ານຝົນຕົກ ຢ້ານມັນສາດໃສ່ເຄື່ອງໃສ່ຂອງ ແລ້ວກໍເອົາອອກມາຜູກໄວ້ຊະ ແພຕັງນີ້. ຝົນຕົກມາແລ້ວມັນອັນນັ້ນບໍ່ທັນ. ນີ້ ໂຕນີ້ກໍຜູກໄວ້ ຍາມແລງໆຈັ່ງເອົາລົງ ຜູກຂຶ້ນ. ຈູດໄປນຳໃຫ້ມັນແປນ. ໄຄກວ່າເຮົາຢູ່ຊື່ໆ. ນີ້ມັນກໍແປນແລ້ວເດ້ບາດນີ້. ເປັນຕາຢູ່ຂຶ້ນແລ້ວ ມັນແປນ. ໂອ້ ຝົນກໍຊິຕົກແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງ ກໍປະມານນີ້ແຫຼະເນາະ ກະພາພໍ່ແມ່ພີ່ນ້ອງ FC ໄປເບິ່ງທີ່ເບ້ຍໝາກຫຸ່ງທີ່ບ່າວແອນເອົາມາມື້ວານນີ້ ໃຫ້ບ່າວຊິງເພິ່ນປູກ ເພາະວ່າບ່າວແອນເຈັບກະເພາະ ກໍເລີຍອອກໄປ ກໍເລີຍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ເພິ່ນກໍປູກກໍບໍ່ໄດ້ຫົດເນາະພີ່ນ້ອງ ເພາະວ່າມັນຊົມຢູ່. ກໍຍັງໄຄແດ່ ຫ່ຽວຢູ່ເນາະພີ່ນ້ອງ ກໍບໍ່ຮູ້ວ່າຊິຕິດບໍ່ເນາະ. ເຊິ່ງມື້ອື່ນນີ້ແຫຼະເນາະພີ່ນ້ອງ ອາດຈະໄດ້ຕັ້ງເນາະພີ່ນ້ອງ ເພາະວ່າຂຸມກໍຂຸດແລ້ວ ເສົາເພິ່ນກໍບາກແລ້ວເນາະພີ່ນ້ອງ ກໍມີແຕ່ວ່າຂາດແຕ່ເລື່ອງຂອງຢູ່ຂອງກິນນີ້ແຫຼະເນາະພີ່ນ້ອງ. ວ່າຊິເຮັດຈັ່ງໃດ ເພາະວ່າບ່າວແອນກໍບໍ່ມີງົບປະມານໃນສ່ວນນີ້ນະ ພໍໄດ້ຊື້ຂອງຢູ່ຂອງກິນມາໃຫ້ເພິ່ນ ຫຼືວ່າທາງບ່າວແຊນມີງົບປະມານ ຫຼືວ່າເພິ່ນຊິຊື້ມາບໍ່ເນາະ ເຮົາກໍຍັງບໍ່ຮູ້ ແຕ່ວ່ານຳບ່າວແອນນີ້ບໍ່ມີເນາະພີ່ນ້ອງ. ນີ້ແຫຼະ ຂຸມກໍ 50 ເຊັນ. ເອົ້າ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ບ່າວແອນກໍຈະຂໍໂຕຈົບຄລິບກ່ອນເດີພີ່ນ້ອງເດີ. ກໍມີແຕ່ວ່າມື້ອື່ນພຸ້ນແຫຼະເນາະພີ່ນ້ອງ ຍາມເຊົ້າໆ ຈັ່ງພໍ້ກັນອີກ. ໂຕນີ້ກໍເອົາໄປຈູດເດີບ່າວຊິງ. ນີ້ ຍາມເຊົ້າໆ ມື້ອື່ນກໍຈະມາພໍ້ກັນເນາະພີ່ນ້ອງ ບາງທີອາດຈະໄດ້ຕັ້ງມື້ອື່ນນີ້ແຫຼະເນາະ ແລ້ວກໍຈະໃຫ້ບ່າວຊິງນີ້ແຫຼະຄ່ອຍເຂີ່ຍຄ່ອຍຖາງໄປຕາມນີ້ເນາະພີ່ນ້ອງ ໃຫ້ມັນແປນ ໃຫ້ມັນສະອາດສະອ້ານ. ຫຼັງຈາກນັ້ນກໍຈະເອົາພວກໝາກຖົ່ວມາປູກໃຫ້ເພິ່ນໃນນີ້ເນາະພີ່ນ້ອງ. ພໍໄດ້ຕຳຍາມມັນໃຫຍ່ ໃຫ້ທີມງານເຮົາບໍ່ໄດ້ເຂົ້າມາ ກໍພໍໄດ້ໃຫ້ເພິ່ນປິດເພິ່ນກິນເນາະ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ. ຈະຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນ EP ໜ້າ EP ໜ້າພຸ້ນແຫຼະພີ່ນ້ອງເນາະ. ເອົ້າ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ໄປກ່ອນແລ້ວ.